າເບິ່ງປະດັບສວນດອກໄມ້. ປະດັບສວນດອກໄມ້ງາມໆ ເນາະ. ນີ້ນ້ຳຕົກ ແລ້ວກໍມີປາຄັບ. ຢູ່ທີ່ລາວບາວເນາະ ເຂດຊາຍແດນສະຫວັນນະເຂດ ຫວຽດນາມ ທາງເລກ 9 ຂຶ້ນມາທາງເລກ 9. ເປັນສະຖານທີ່ງົດງາມຫຼາຍນະ. ເລີຍໄປກາຍມາກາຍກໍຢາກແວ່ທ່ຽວຊົມ ເພິ່ນຈັດສວນງາມຫຼາຍ. ເຮັດຢູ່ບ່ອນນ້ຳຕົກນີ້ ຖ່າຍໄວ້ນີ້ ເຮັດໃສ່ກາງເນາະ. ໂອ້ ຂໍຈັກພາບເດີ ແຕ່ວ່າເຮົາເຮັດແລ້ວກວ່າເຂົາເດ້ ຂໍຈັກພາບ. ໂດຍ ອັນນີ້ເຮົາກໍເມືອໄປເຮັດໃສ່ບ່ອນອັນນັ້ນກໍໄດ້. ນີ້ກອດ ກອດ ນີ້ ນີ້ ກອດ ນີ້ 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 ເອົາເຫຼັກນີ້ ມັນບອກ ມັນບອກ ເຫຼັກໄປຈອດ. ນີ້ກໍຕັ້ງອີນ ນີ້ແຕ່ງ. ງາມແຮງເນາະ ທຳມະຊາດ. ນີ້ກໍພໍດີເປັນຊ່ວງຝົນຕົກລິນອີກ. ເຂົາຊິຢືນຢູ່ພີ້ຫຳ. ເອີ ເຫັນໝອກ ບ້ານເຫັນໝອກ. ເອີ ງາມ ເຫັນບໍ່ນີ້. ອັນດອກໄມ້ ສະນ້ຳ ໃຫ້ຮູບຊ້າງ ຫ້ອງຊ້າງ ຫ້ອງຊ້າງ. ນີ້ເປັນການຕົກແຕ່ງສວນ ງາມຫຼາຍ. ມື້ສຸດທ້າຍ ຕົງນີ້ກໍເປັນບ່ອນຊົມວິວຍອດສຸດໃນບ່ອນນີ້ເນາະ ເປັນສະຖານທີ່ງົດງາມຫຼາຍ ທຳມະຊາດ. ຊ່ວງນີ້ກໍເປັນຊ່ວງຝົນຕົກລິນແດ່ ບັນຍາກາດກໍຊິຄຶ້ມໆແດ່. ຖ້າແດດນີ້ກໍຊິມີຄົນມາຫຼາຍກວ່ານີ້.